ະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດ ວັນທີ 3 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງທຳອິດນີ້ຈະໄປທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງການນຳແຂວງເຈີ້ຈຽງ ແລະ ຢ້ຽມຊົມກຸ່ມບໍລິສັດເຕັກໂນໂລຊີທີ່ທັນສະໄໝຂອງແຂວງເຈີ້ຈຽງ ໃນໂອກາດເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ. ໃນຕອນແລງຂອງວັນທີ 2 ມິຖຸນາ 2026 ທີ່ນະຄອນຫາງໂຈວ ແຂວງເຈີ້ຈຽງ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວາງ ຮາວ ກຳມະການສູນກາງພັກ, ເລຂາພັກແຂວງເຈີ້ຈຽງ, ປະທານຄະນະປະຈຳສະພາຜູ້ແທນປະຊາຊົນແຂວງເຈີ້ຈຽງ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ອົບອຸ່ນ ແລະ ປີຕິຍິນດີທີ່ໄດ້ມີໂອກາດຢ້ຽມຢາມ ແລະ ທັດສະນະຢູ່ນະຄອນຫາງໂຈວ, ເຊິ່ງເປັນນະຄອນທີ່ໄດ້ຮັບການພັດທະນາຮອບດ້ານ, ມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ທຳມະຊາດທີ່ສວຍສົດງົດງາມ ທີ່ເປັນເອກະລັກຂອງແຂວງເຈີ້ຈຽງໃນຄັ້ງນີ້ ແລະ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ໂດຍສະເພາະການນຳຂອງແຂວງເຈີ້ຈຽງ ຕໍ່ການສະໜັບສະໜູນຊ່ວຍເຫຼືອອັນມີຜົນປະໂຫຍດຫຼາຍດ້ານ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ. ສອງຝ່າຍໄດ້ແຈ້ງສະພາບການໂດຍຫຍໍ້ໃຫ້ກັນຊາບ ກ່ຽວກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງເຈີ້ຈຽງ, ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ເວົ້າລວມ, ເວົ້າສະເພາະ, ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງເຈີ້ຈຽງ, ເຊິ່ງພາຍຫຼັງມີການສ້າງຕັ້ງສະພາການຄ້າແຂວງເຈີ້ຈຽງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2013 ເປັນຕົ້ນມາ, ການພົວພັນທາງດ້ານການຄ້າ ແລະ ການລົງທຶນນັບມື້ນັບເພີ່ມຂຶ້ນ. ສອງຝ່າຍໄດ້ເຫັນດີຈະສືບຕໍ່ຊຸກຍູ້ການຮ່ວມມືລະຫວ່າງບັນດາຂະແໜງການ ເພື່ອຂຸດຄົ້ນບັນດາທ່າແຮງບົ່ມຊ້ອນ, ໂດຍນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການໄປມາຫາສູ່ກັນ ແລະ ການເຊື່ອມໂຍງເຊື່ອມຈອດກັນໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ. ເຊິ່ງຝ່າຍລາວໄດ້ສະເໜີໃຫ້ຝ່າຍຈີນຊຸກຍູ້ພາກທຸລະກິດຂອງແຂວງເຈີ້ຈຽງ ໃຫ້ເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ, ໂດຍສະເພາະໃນຂະແໜງການທ່ອງທ່ຽວ, ອຸດສາຫະກຳປຸງແຕ່ງສິນຄ້າກະສິກຳ ແລະ ຂະແໜງການອື່ນໆທີ່ສອງຝ່າຍມີທ່າແຮງ. ຂະນະດຽວກັນ, ສະຫາຍ ຫວາງ ຮາວ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ກໍສະແດງຄວາມຍິນດີຈະຊຸກຍູ້ການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ດ້ານອື່ນໆ ລະຫວ່າງແຂວງເຈີ້ຈຽງ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຕໍ່ໜ້າ. ໃນວັນດຽວກັນນັ້ນ, ສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ໄປທັດສະນະຢ້ຽມຢາມບໍລິສັດຫາງໂຈວ ຢິນເຊິນຊູ່ ເຕັກໂນໂລຊີ ຈຳກັດ, ເຊິ່ງແມ່ນບໍລິສັດຜູ້ປະກອບການວິສາຫະກິດເຕັກໂນໂລຊີສູງລະດັບຊາດ ທີ່ສຸມໃສ່ການສ້າງສັນນະວັດຕະກຳດ້ານເຕັກໂນໂລຊີປັນຍາປະດິດທີ່ມີຮ່າງກາຍ Embody AI ແລະ ນຳໃຊ້ອຸດສາຫະກຳ ໂດຍເນັ້ນໃສ່ການຄົ້ນຄວ້າ ແລະ ການພັດທະນາ, ການຜະລິດ, ການຈຳໜ່າຍ ແລະ ການບໍລິການຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນ ແລະ ຊິ້ນສ່ວນອາໄຫຼ່ຕ່າງໆ, ພ້ອມທັງຮັບຊົມການສາທິດ ແລະ ຮ່ວມບັງຄັບຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນຕື່ມອີກ. ນອກຈາກນີ້, ຄະນະຍັງໄດ້ທັດສະນະຢ້ຽມຢາມກຸ່ມບໍລິສັດອາລີບາບາ, ປະກອບມີກຸ່ມທຸລະກິດຫຼັກຄື ກຸ່ມອັດສະລິຍະດ້ານຄລາວ, ກຸ່ມການຄ້າເອເລັກໂຕຣນິກ ຫຼື ອີຄອມເມີສ ພາຍໃນປະເທດຈີນ, ກຸ່ມທຸລະກິດດິຈິຕອນສາກົນ, ພາກສ່ວນທຸລະກິດດ້ານເຕັກໂນໂລຊີ ແລະ ທຸລະກິດນະວັດຕະກຳອື່ນໆ ທີ່ປະກອບສ່ວນສົ່ງເສີມການຂາຍສິນຄ້າຂອງລາວ, ຊຸກຍູ້ການບໍລິການຂອງລາວໃຫ້ຜູ້ຊົມໃຊ້, ນັກທ່ອງທ່ຽວຊາວຈີນ, ຕ່າງປະເທດຮັບຮູ້ ແລະ ຊົມໃຊ້ຜະລິດຕະພັນ ແລະ ບໍລິການຂອງລາວຫຼາຍຂຶ້ນ, ຜ່ານລະບົບເຕັກໂນໂລຊີທີ່ທັນສະໄໝຂອງກຸ່ມບໍລິສັດທີ່ມີຫຼາກຫຼາຍຜະລິດຕະພັນ. ວັນທີ 2 ມິຖຸນາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດລາວ-ຍີ່ປຸ່ນ, ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ການຮ່ວມມື ແລະ ຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ, ກໍຄືປະຊາຊົນຍີ່ປຸ່ນ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະໃນຂົງເຂດວຽກງານການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳ, ປ່າໄມ້ ແລະ ການສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນ ມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດແມ່ນການຊ່ວຍເຫຼືອເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ UXO ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ລັດຖະບານລາວຈະຮ່ວມກັບລັດຖະບານຍີ່ປຸ່ນ ສືບຕໍ່ຊຸກຍູ້ສົ່ງເສີມການໄປມາຫາສູ່ເຊິ່ງກັນແລະກັນຂອງປະຊາຊົນສອງຊາດ ເພື່ອຜັນຂະຫຍາຍສົນທິສັນຍາທາງອາກາດສອງຝ່າຍທີ່ໄດ້ລົງນາມຮ່ວມກັນໃນປີ 2015 ໃຫ້ເປັນຮູບປະທຳຫຼາຍຂຶ້ນ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ເຊື້ອເຊີນທ່ານນາຍົກລັດຖະມົນຕີຍີ່ປຸ່ນ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນເວລາທີ່ເໝາະສົມ. ສ່ວນທ່ານ ໂຄອິຊູມິ ຊູໂຕມຸ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບການກຽມພ້ອມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 31, ຄວາມຄືບໜ້າການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງ ແລະ ການປັບປຸງສະໜາມບິນສາກົນວັດໄຕ ເພື່ອປະກອບສ່ວນພັດທະນາໂຄງລ່າງພື້ນຖານຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ນັບມື້ດີຂຶ້ນ, ໂດຍສະເພາະການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ນອກນັ້ນ, ຍັງໄດ້ສົນທະນາແລກປ່ຽນຄຳຄິດເຫັນກ່ຽວກັບສະພາບການພັດທະນາເສດຖະກິດສັງຄົມ, ໂດຍສະເພາະບັນດາທ່າແຮງ ແລະ ສິ່ງທ້າທາຍຕ່າງໆໃນປັດຈຸບັນກໍຄືອະນາຄົດ. ໂດຍການຕອບສະໜອງຕາມຄຳເຊື້ອເຊີນຂອງພັກເບລາຣຸສ, ຄະນະຜູ້ແທນພັກປະຊາຊົນປະຕິວັດລາວ, ນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕາງໜ້າໃຫ້ສູນກາງພັກປະຊາຊົນປະຕິວັດລາວ ເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ໃນຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນ ໃນສະພາບການຂອງໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ແຕ່ວັນທີ 27 ຫາ 30 ພຶດສະພາ 2026 ທີ່ເບລາຣຸຊີ. ກອງປະຊຸມດັ່ງກ່າວແມ່ນຂໍ້ລິເລີ່ມຂອງພັກເບລາຣຸສ ທີ່ຈະໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 2025 ເພື່ອເປັນເວທີປຶກສາຫາລື, ແລກປ່ຽນທັດສະນະ ແລະ ຖອດຖອນບົດຮຽນລະຫວ່າງພັກການເມືອງ, ຜູ້ນຳທາງການເມືອງ, ນັກຄົ້ນຄວ້າ, ນັກວິຊາການ, ກຳລັງຮັກຊາດ ແລະ ກ້າວໜ້າຂອງບັນດາພັກການເມືອງໃນໂລກ ກ່ຽວກັບການປົກປ້ອງອະທິປະໄຕແຫ່ງລັດ, ຕ້ານການແຊກແຊງກິດຈະການພາຍໃນຂອງບັນດາລັດເອກະລາດ ເຊັ່ນ ການເລືອກຕັ້ງ, ການຕ້ານລັດທິລ່າເມືອງຂຶ້ນແບບໃໝ່, ການປົກປ້ອງຜົນປະໂຫຍດແຫ່ງຊາດ, ບັນຫາຄວາມໝັ້ນຄົງຂອງພາກພື້ນ ແລະ ສາກົນ ໃນໂລກທີ່ມີຫຼາຍຂົ້ວອຳນາດ, ຊຶ່ງມີຄະນະຜູ້ແທນຈາກ 17 ພັກການເມືອງເຂົ້າຮ່ວມ, ໂດຍມາຈາກທະວີບເອີຣົບ, ອາຊີ, ອາຟຣິກາ ແລະ ອາເມລິກາລາຕິນ. ໃນກອງປະຊຸມ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງພັກເບລາຣຸສ ຕໍ່ການເຊື້ອເຊີນ ແລະ ໃຫ້ການຕ້ອນຮັບຢ່າງອົບອຸ່ນແກ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ພັກເບລາຣຸສ ໃນການຈັດຕັ້ງກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງຄວາມສຳຄັນຂອງອະທິປະໄຕແຫ່ງລັດ, ສັນຕິພາບ ແລະ ຄວາມໝັ້ນຄົງ, ຍົກສູງການພົວພັນຮ່ວມມືລະຫວ່າງບັນດາພັກການເມືອງ, ກໍຄືບັນດາປະເທດໃນໂລກທີ່ໃຫ້ການສະໜັບສະໜູນການຫັນເປັນໂລກຫຼາຍຂົ້ວທີ່ນັບມື້ຈະແຈ້ງຂຶ້ນ ບົນພື້ນຖານແຫ່ງການເຄົາລົບອະທິປະໄຕແຫ່ງລັດ, ກົດໝາຍ ກົດບັດຂອງສະຫະປະຊາຊາດ ແລະ ກົດໝາຍສາກົນ ເພື່ອຮ່ວມກັນແກ້ໄຂບັນດາສິ່ງທ້າທາຍຕ່າງໆ ທີ່ສົ່ງຜົນກະທົບຢ່າງໃຫຍ່ຫຼວງຕໍ່ການພັດທະນາບັນດາປະເທດ. ພ້ອມດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຢ້ຳຄືນທັດສະນະ ແລະ ນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງພັກປະຊາຊົນປະຕິວັດລາວ ໃນການເປີດກວ້າງການພົວພັນຮ່ວມມືກັບບັນດາພັກການເມືອງແບບຫຼາຍທິດ, ຫຼາຍຝ່າຍໃນພາກພື້ນ ແລະ ໂລກ. ພ້ອມດຽວກັນນັ້ນ, ໃນໂອກາດທີ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍທ່ານ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ເດີນທາງເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ໃນຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ທີ່ແຂວງເບຣສ ສາທາລະນະລັດເບລາຣຸຊີ ທີ່ໄດ້ສືບຕໍ່ໃນການເຄື່ອນໄຫວຮັດແໜ້ນການພົວພັນຮ່ວມມືກັບສອງພັກການເມືອງຂອງສາທາລະນະລັດເບລາຣຸຊີ ຄືພັກເບລາຣຸສ ແລະ ພັກຄອມມູນິດເບລາຣຸຊີ. ໃນຕອນເຊົ້າຂອງວັນທີ 29 ພຶດສະພາ 2026, ທ່ານ ບຸນເຫຼືອ ພັນດານຸວົງ ໄດ້ນຳພາຄະນະເຂົ້າຢ້ຽມຢາມຄຳນັບທ່ານນາງ ໂອນກາ ເຊໂມດາໂນວາ ປະທານພັກເບລາຣຸສ ທີ່ຫ້ອງວ່າການແຂວງເບຣສ ໂດຍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງກ່ຽວກັບສະພາບການທີ່ພົ້ນເດັ່ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດການເລືອກຕັ້ງສະພາແຫ່ງຊາດ ແລະ ສະພາທ້ອງຖິ່ນ, ຜົນສຳເລັດການຮັບຮອງເອົາຄະນະລັດຖະບານຊຸດໃໝ່ ແລະ ຜົນສຳເລັດການດຳເນີນກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ນອກນີ້ຍັງໄດ້ແຈ້ງໃຫ້ຊາບວ່າ ພັກປະຊາຊົນປະຕິວັດລາວ ໄດ້ໃຫ້ຄວາມສຳຄັນເປັນຢ່າງຍິ່ງໃນການເສີມສ້າງ ແລະ ຮັດແໜ້ນການພົວພັນຮ່ວມມືກັບພັກເບລາຣຸສ, ນັບແຕ່ມີການພົວພັນນຳກັນໃນປີ 2018 ເປັນຕົ້ນມາ, ໄດ້ຕີລາຄາການພົວພັນຮ່ວມມືລະຫວ່າງສອງປະເທດລາວ-ເບລາຣຸສ ບົນພື້ນຖານມູນເຊື້ອແຫ່ງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານ ແລະ ປັດຈຸບັນກຳລັງໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ. ໄດ້ສະແດງຄວາມຊົມເຊີຍຕໍ່ການພົວພັນທີ່ກຳລັງໄດ້ຮັບການພັດທະນາລະຫວ່າງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂະບວນການຊາວໜຸ່ມອິສກາ ຂອງພັກເບລາຣຸສ, ເຊິ່ງມີແຜນຈະລົງນາມໃນເອກະສານການຮ່ວມມືໃນອະນາຄົດອັນໃກ້ນີ້. ໄດ້ນຳເອົາຄວາມຢ້ຽມຢາມຖາມຂ່າວຈາກການນຳຂັ້ນສູງຂອງພັກປະຊາຊົນປະຕິວັດລາວເຖິງທ່ານປະທານພັກ ກໍຄືບັນດາການນຳເບລາຣຸສ, ພ້ອມທັງເຊື້ອເຊີນທ່ານປະທານພັກໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ເຫັນວ່າສະດວກ. ໃນຕອນບ່າຍຂອງວັນດຽວກັນ, ທ່ານ ບຸນເຫຼືອ ພັນດານຸວົງ ຍັງໄດ້ນຳພາຄະນະຜູ້ແທນພັກປະຊາຊົນປະຕິວັດລາວ ເຄື່ອນໄຫວຢ້ຽມຢາມສຳນັກງານສູນກາງພັກຄອມມູນິດເບລາຣຸຊີ ທີ່ນະຄອນຫຼວງມິນ, ໂດຍໄດ້ເຂົ້າຢ້ຽມຄຳນັບທ່ານ ເຊເກ ຊືຣັນກົບ ເລຂາທິການທີ 1 ຄະນະບໍລິຫານງານສູນກາງພັກຄອມມູນິດເບລາຣຸຊີ, ເຊິ່ງທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມພາກພູມໃຈທີ່ໄດ້ມີໂອກາດເຄື່ອນໄຫວຢ້ຽມຢາມເຮັດວຽກໃນຄັ້ງນີ້ ແລະ ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງສະພາບການພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ພັກເພື່ອນຊາບ, ໂດຍສະເພາະການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບຜົນສຳເລັດຢ່າງຈົບງາມ, ໂດຍມີການຮັບຮອງເອົາມະຕິກອງປະຊຸມໃຫຍ່, ໂຄງການການເມືອງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 5 ປີ ແຕ່ປີ 2026 ຫາ 2030, ໄດ້ຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດເບລາຣຸຊີ ໃນໄລຍະຜ່ານມາ ທີ່ມີຄວາມແໜ້ນແຟ້ນ, ເຂົ້າອົກເຂົ້າໃຈ ໃນຖານະເປັນເພື່ອນມິດສະຫາຍ, ກໍຄືພັກຮ່ວມອຸດົມການສັງຄົມນິຍົມດຽວກັນ. ໃນໂອກາດດັ່ງກ່າວ, ທ່ານ ເຊເກ ຊືຣັນກົບ ໄດ້ສະແດງຄວາມພາກພູມໃຈທີ່ໄດ້ຕ້ອນຮັບຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ໄດ້ແລກປ່ຽນທັດສະນະຮ່ວມກັນຢ່າງກົງໄປກົງມາ ແລະ ໄດ້ຕີລາຄາສູງຕໍ່ການພົວພັນລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດເບລາຣຸຊີ ບົນພື້ນຖານພັກຮ່ວມອຸດົມການທີ່ຍຶດໝັ້ນຕໍ່ແນວທາງສັງຄົມນິຍົມ ແລະ ເຫັນວ່າໃນຂອບຂອງການພົວພັນດ້ານພັກ, ພັກຄອມມູນິດເບລາຣຸຊີ ກໍມີອົງການຈັດຕັ້ງຊາວໜຸ່ມທີ່ເຂັ້ມແຂງ, ເຊິ່ງເຫັນດີທີ່ຈະເສີມຂະຫຍາຍການພົວພັນກັບອົງການຈັດຕັ້ງຊາວໜຸ່ມຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນີ້, ທ່ານ ບຸນເຫຼືອ ພັນດານຸວົງ ຍັງໄດ້ເຊື້ອເຊີນທ່ານເລຂາທິການທີ 1 ໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ທ່ານສະດວກ. ໃນໂອກາດພົບປະແລກປ່ຽນກັບສອງພັກການເມືອງສຳຄັນຂອງສາທາລະນະລັດເບລາຣຸຊີດັ່ງກ່າວນີ້, ຍັງໄດ້ມີການຮ່ວມລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວກັບພັກເບລາຣຸສ ແລະ ລະຫວ່າງພັກປະຊາຊົນປະຕິວັດລາວກັບພັກຄອມມູນິດເບລາຣຸຊີ, ເຊິ່ງເປັນຂີດໝາຍ ແລະ ບ່ອນອີງທີ່ສຳຄັນໃຫ້ແກ່ການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືດ້ານພັກ, ກໍຄືການຊຸກຍູ້ການພົວພັນລະຫວ່າງສອງປະເທດ ລາວ-ເບລາຣຸຊີ ໃນຕໍ່ໜ້າໃຫ້ເຂັ້ມແຂງ ແລະ ໜັກແໜ້ນຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດອັນສູງສຸດມາສູ່ປະຊາຊົນສອງຊາດ. ທ່ານຜູ້ຊົມ, ໃນພາລະກິດຂອງການຄົ້ນຫາຜູ້ທີ່ປະສົບໄພຕິດຢູ່ທີ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງປັດຈຸບັນໄດ້ນຳເອົາທັງຫ້າຄົນອອກມາໄດ້ປອດໄພແລ້ວ, ແຕ່ຍັງຕິດຄ້າງຢູ່ສອງຄົນ. ໃນນັ້ນອີກສອງພາກສ່ວນທີ່ເປັນກຳລັງຫຼັກ ຄືແມ່ຄົວຈາກບັນດາສະມາຊິກເອື້ອຍນ້ອງສະຫະພັນແມ່ຍິງເມືອງລ່ອງແຈ້ງ ແລະ ກຳລັງທະຫານ ໄດ້ພ້ອມຈິດໃຈກັນປະຕິບັດໜ້າທີ່ຢ່າງຕັ້ງໜ້າໃນພາລະກິດກອບກູ້ເອົາທັງເຈັດຄົນນັ້ນອອກມາ. ຕິດຕາມໄດ້ຈາກທີມຂ່າວພາກສະໜາມທີ່ແຂວງໄຊສົມບູນ. ການປຸງແຕ່ງອາຫານເພື່ອແຈກຢາຍໃຫ້ພາກສ່ວນຕ່າງໆ ທີ່ເຂົ້າໄປຊ່ວຍເຫຼືອກອບກູ້ຊີວິດຂອງປະຊາຊົນທີ່ຕິດຄ້າງຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເປັນໜ້າທີ່ທີ່ສຳຄັນທີ່ສະຫະພັນແມ່ຍິງເມືອງລ່ອງແຈ້ງ ພວມສຸມໃສ່ໃນການຈັດຕັ້ງປະຕິບັດ ນັບຕັ້ງແຕ່ມື້ເກີດເຫດຈົນເຖິງປັດຈຸບັນ ຍັງຄົງແຕ່ງຕັ້ງກັນມື້ລະເຈັດຫາແປດຄົນ ຜັດປ່ຽນກັນມາແຕ່ງຢູ່ຄົວກິນໃຫ້ທຸກຄົນທີ່ກຳລັງປະຕິບັດໜ້າທີ່. ທ່ານນາງ ພົງມະນີ ຈັນສົມບັດ ປະທານສະຫະພັນແມ່ຍິງເມືອງລ່ອງແຈ້ງ ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ພາຍຫຼັງມີສະພາບການເກີດຂຶ້ນ ໂດຍໄດ້ຮັບການມອບໝາຍຈາກຄະນະພັກຄະນະນຳຂອງເມືອງ, ສະຫະພັນແມ່ຍິງໄດ້ສົມທົບກັບກຳລັງຊາວໜຸ່ມ ລວມເຖິງພາກສ່ວນທີ່ກ່ຽວຂ້ອງ ໄດ້ຮີບຮ້ອນມາປະຈຳການຜັດປ່ຽນກັນໃນແຕ່ລະວັນຢູ່ພາກສະໜາມ ເພື່ອປຸງແຕ່ງອາຫານ ແລ້ວລຳລຽງໄປແຈກຢາຍໃຫ້ແຕ່ລະໜ່ວຍງານ. ພາຍຫຼັງທີ່ເກີດເຫດການນີ້ ທາງເມືອງພວກເຮົາກໍຄືທາງເລຂາພັກເມືອງ, ທາງເລຂາພັກແຂວງ ເພິ່ນກໍໄດ້ເອົາໃຈໃສ່ ຄືເພິ່ນແຕ່ງຕັ້ງໃຫ້ຄະນະທີມງານ ຄືປະທານສະຫະພັນແມ່ຍິງພວກເຮົາໄດ້ແບ່ງເປັນຈຸ ຄືສອງທີມເນາະ, ທາງໜຶ່ງທາງເບື້ອງຫຼັງ ກໍຄືທາງແມ່ນຈະຮັບຜິດຊອບທາງພວກອ້າຍນ້ອງ ປກສ ແລະ ພວກສາທາເນາະ, ທາງແມ່ຍິງເມືອງນີ້ ພວກເຮົາຈະໄດ້ຖືກແຕ່ງຕັ້ງ ກໍຄືມາຮັບຜິດຊອບໜ່ວຍກູ້ໄພໂດຍສະເພາະເນາະ, ກໍຄືພວກເຮົາໄດ້ເຮັດເປັນຈຸນີ້ແມ່ນພວກເຮົາຈະຢູ່ໃນໝົດມື້ເລີຍເນາະ, ຖ້າວ່າກໍຄືໃນໄລຍະຜ່ານມາ ຄືມື້ກ່ອນຫັ້ນກໍຄືແມ່ນພວກເຮົາຢູ່ຈົນຮອດ 9 ໂມງ 10 ໂມງ ຈຶ່ງຄ່ອຍວ່າປະຕິບັດໜ້າທີ່ແຕ່ງກິນແລ້ວ ຈຶ່ງຄ່ອຍໄດ້ລົງກັບໄປທາງໜຸ່ມ ກໍຄືດັ່ງບັນດາທ່ານບັນດາສະຫາຍ ແລະ ເສັ້ນທາງ ເຖິງວ່າຊິຫຍຸ້ງຍາກ ແມ່ຍິງພວກເຮົາກໍຍັງສູ້ຊົນອົດທົນປະຕິບັດໜ້າທີ່ໃຫ້ສຳເລັດພາລະກິດດັ່ງກ່າວນີ້. ບໍ່ແມ່ນຈະຝາກຝັງທາງແມ່ນແຕ່ແມ່ຍິງເນາະ, ກໍຄືທຸກໆພາກສ່ວນ ຄືບັນດາທ່ານບັນດາສະຫາຍຕ່າງໆນີ້ ຄືມີທັງສາທາກໍໄດ້ເອົາໃຈໃສ່, ທັງທະຫານ ຕຳຫຼວດພວກເຮົາກໍໄດ້ເອົາໃຈໃສ່ ທຸກບັນສາຍ ແລະ ຄືພໍ່ແມ່ປະຊາຊົນທາງບ້ານກໍໄດ້ເອົາໃຈໃສ່ຊຸກຍູ້ຜັກດັນ ກໍຄືນ້ຳຈິດ ອັນນີ້ຂ້າພະເຈົ້າໃນນາມປະທານສະຫະພັນແມ່ຍິງ ກໍຂອບມົກຂອບໃຈທາງຂັ້ນເທິງທຸກພາກສ່ວນທີ່ໃຫ້ຄວາມໄມ້ຄວາມມືບໍ່ປະບໍ່ຖິ້ມ ກໍຄືເນາະ ເຖິງວ່າຊິຫຍຸ້ງຍາກ ໄອ້ນ້ອງແມ່ຍິງເຮົາກໍ ອາຫານນີ້ແຫຼະ ການກິນກໍແມ່ນທາງເມືອງພວກເຮົາກໍໄດ້ ອັນນີ້ກໍງົບປະມານກໍຍັງບໍ່ທັນມີເນາະ, ພວກເຮົາກໍໄດ້ໄປຮັບນຳແມ່ຄ້າຢູ່ໃນຕະຫຼາດເນາະ, ແຕ່ລະມື້ພວກເຮົາແມ່ນຊິຖືກແມ່ນທາງສະຫາຍສົມພອນເນາະ ຈະຢູ່ທາງເບື້ອງຫຼັງພຸ້ນ ແມ່ນໃຫ້ທາງຄືທ້າວສຸກເນາະ ຮອງການຫັ້ນກໍແມ່ນຜູ້ຮັບຜິດຊອບອອກຕະຫຼາດທຸກໆມື້ ກໍຄືແມ່ນແມ່ຍິງເຮົາຕ້ອງການຫຍັງ ແມ່ຍິງເຮົາກໍໄດ້ປະສານລົງໄປທາງລຸ່ມເນາະ ວ່າມີຄວາມຕ້ອງການ ແມ່ນກໍຈະມີທາງຊາວໜຸ່ມ ກຳລັງຊາວໜຸ່ມແມ່ນຂົນສະບຽງອາຫານມາຊ່ວຍພວກເຮົາເນາະ. ສຳລັບການກະກຽມອາຫານມື້ໜຶ່ງສາມຄາບ ຄືມື້ນີ້ກໍມີຈືນຊີ້ນໝູ, ເຂົ້າໜຽວ, ຕຳບັກຫຸ່ງ ຜັດປ່ຽນກັນໄປ. ການປະຕິບັດໜ້າທີ່ຄັ້ງນີ້ເປັນສິ່ງທີ່ທ້າທາຍ ແລະ ມີຄວາມຫຍຸ້ງຍາກ ເນື່ອງຈາກສະພາບເສັ້ນທາງທີ່ມີລັກສະນະພູສູງຊັນ. ສ່ວນໃຫຍ່ແມ່ນນຳໃຊ້ກຳລັງຄົນຍ່າງຂຶ້ນລົງ, ບາງມື້ມີຝົນຕົກເຮັດໃຫ້ຫົນທາງມື່ນ, ໄລຍະທາງເກືອບ 2 ກິໂລແມັດ, ມີຜົນກະທົບຕໍ່ກັບການສະໜອງວັດຖຸດິບຕ່າງໆ. ເຖິງວ່າຈະພົບກັບຄວາມຫຍຸ້ງຍາກປານໃດກໍຕາມ, ໜ່ວຍງານແມ່ຄົວຍັງຄົງກະກຽມອາຫານໄວ້ໃຫ້. ດ້ານກຳລັງທະຫານເມືອງລ່ອງແຈ້ງໄດ້ເອົາໃຈໃສ່ໃນການປ້ອງກັນຄວາມສະຫງົບ ແລະ ປະກອບສ່ວນຊ່ວຍເຫຼືອຄົນຕິດຢູ່ໃນຖ້ຳດ້ວຍຄວາມຮັບຜິດຊອບສູງ. ພາຍຫຼັງທີ່ໄດ້ຮັບຂ່າວຈາກປະຊາຊົນລາຍງານກ່ຽວກັບປະຊາຊົນທີ່ຕິດຢູ່ໃນຖ້ຳຢູ່ໃນເຈັດຄົນນັ້ນ, ຊັ້ນ ຂ້າພະເຈົ້າກໍໄດ້ຂໍທິດຊີ້ນຳຈາກຂັ້ນເທິງ ໃນການນຳໃຊ້ກຳລັງ ແລະ ເຂົ້າປ້ອງກັນ ໂດຍສະເພາະແມ່ນການຮັກສາຄວາມສະຫງົບຢູ່ໃນຂອບເຂດທີ່ປາກຖ້ຳ ທີ່ບ່ອນພາກສ່ວນທີ່ຕິດຖ້ຳເນາະ ຢູ່ໃນນັ້ນ ພວກເຮົາກໍໄດ້ນຳໃຊ້ກຳລັງ ຈະມີຢູ່ໃນສາມພາກສ່ວນເນາະ. ສ່ວນໜຶ່ງກໍຄືກອງບັນຊາການທະຫານເມືອງ ກໍໄດ້ນຳໃຊ້ກຳລັງຂອງກອງບັນຊາການທະຫານເມືອງ, ພາກສ່ວນທີສອງກໍ ປກສ ເມືອງເນາະ ແລະ ພາກສ່ວນທີສາມຄືກໍ ພາກສ່ວນນຳໃຊ້ກຳລັງກອງພັນນ້ອຍ 596 ທີ່ປະຈຳການຢູ່ເມືອງລ່ອງແຈ້ງຂອງພວກເຮົາ. ໜ້າທີ່ຫຼັກໆຂອງກຳລັງຂອງພວກເຮົານີ້ມີໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ເພື່ອປ້ອງກັນບໍ່ໃຫ້ມີບັນຫາເກີດຂຶ້ນ ອັນທີໜຶ່ງ. ອັນທີສອງ ແລ້ວກະນຳໃຊ້ກຳລັງໃນການຊຸກຍູ້ ໃນການຂົນລຳລຽງ ຂົນສົ່ງເຄື່ອງຂອງຕ່າງໆທັງໝົດ. ຖືວ່າແມ່ນກຳລັງຂອງພວກເຮົານີ້ໄດ້ເປັນເຈົ້າການຫຼັກໆໃນການຈັດຕັ້ງປະຕິບັດ ເພື່ອຊ່ວຍພາກສ່ວນທີ່ໜ່ວຍງານຄົ້ນຫາເນາະ ເປັນບັນດາອຸປະກອນຕ່າງໆ. ນີ້ແມ່ນສອງພາກສ່ວນທີ່ທີມຂ່າວໂທລະພາບແຫ່ງຊາດໄດ້ມີໂອກາດສຳພາດ, ໂດຍທາງສະຫະພັນແມ່ຍິງເມືອງ ແລະ ກຳລັງປ້ອງກັນ ຈະສືບຕໍ່ປະຕິບັດໜ້າທີ່ຈົນກວ່າຈະສຳເລັດພາລະກິດທີ່ໄດ້ຮັບມອບໝາຍ. ພ້ອມນັ້ນກໍສະແດງຄວາມຂອບໃຈເປັນຢ່າງສູງມາຕໍ່ກັບການຊ່ວຍເຫຼືອອັນລ້ຳຄ່າຂອງໜ່ວຍງານກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາຮ່ວມໃນພາລະກິດໃນຄັ້ງນີ້. ພ້ອມທັງສະແດງຄວາມຂອບໃຈທຸກການຊ່ວຍເຫຼືອຂອງທຸກໆພາກສ່ວນໃນສັງຄົມ ທີ່ປະກອບສ່ວນວັດຖຸປັດໄຈ ເພື່ອອຳນວຍຄວາມສະດວກໃນການປະຕິບັດໜ້າທີ່ມາໂດຍຕະຫຼອດ. ທ່ານຜູ້ຊົມ, ຈາກຂ່າວພາຍໃນ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.